各位朋友好 ສະບາຍດີເພື່ອນທຸກໆຄົນ. ມື້ນີ້ເຮົາມາສອນສັບພາສາຈີນກ່ຽວກັບ 现在 现在 ແປວ່າດຽວນີ້ ຕອນນີ້ ປັດຈຸບັນນີ້. ເຊິ່ງສັບໂຕນີ້ເປັນສັບທີ່ໃຊ້ງ່າຍໆເນາະ. ຜູ້ໃດບໍ່ຮູ້ແລ້ວໄປເບິ່ງຕົວຢ່າງເນາະ ວ່າມີການສ້າງປະໂຫຍກຕົວຢ່າງແບບໃດ. ເຮົາໄປເບິ່ງນຳກັນໃນວິດີໂອນີ້. 现在 ແປວ່າຕອນນີ້ ປັດຈຸບັນນີ້ ດຽວນີ້. ສະບາຍດີເນາະ ເຮົາມາສອນວິທີການ ເທັກນິກການສ້າງປະໂຫຍກຂອງ 现在. ໄປເບິ່ງຕົວຢ່າງ. 你现在在哪儿？你现在在哪儿？ ຕອນນີ້ເຈົ້າຢູ່ໃສ? ປະໂຫຍກທຳອິດ. ຕໍ່ໄປ 现在几点了？现在几点了？ ໂຕນີ້ອ່ານວ່າ 几点了？ ຕອນນີ້ຈັກໂມງແລ້ວ? ຕອນນີ້ ປັດຈຸບັນນີ້ຈັກໂມງແລ້ວ? 现在你干什么？现在你干什么？ ຕອນນີ້ເຈົ້າເຮັດຫຍັງຢູ່? ຄຳວ່າ 干什么 ເຮັດຫຍັງຢູ່ນັ້ນເອງເນາະ. 现在我正在吃饭。现在我正在吃饭。 ຕອນນີ້ຂ້ອຍກຳລັງກິນເຂົ້າ. 正在吃饭 ແປວ່າກຳລັງກິນເຂົ້າ. 他现在在哪里？他现在在哪里？ ຕອນນີ້ລາວຢູ່ໃສ? ຕອນນີ້ລາວຢູ່ໃສ? 现在他不在。现在他不在 ໂຕນີ້ອ່ານເປັນສຽງສອງເນາະ 不在 在 ແປວ່າບໍ່ຢູ່ນັ້ນເອງເນາະ. ຕອນນີ້ລາວບໍ່ຢູ່. 现在我正在开车。现在我正在开车。 ຕອນນີ້ຂ້ອຍກຳລັງຂັບລົດ. ຄຳວ່າ 正在 ແປວ່າກຳລັງເນາະ, 开车 ແປວ່າຂັບລົດ. 现在你忙吗？现在你忙吗？ ຕອນນີ້ເຈົ້າຄາວຽກບໍ່? ຄຳວ່າ 忙 ແປວ່າຄາວຽກ ຫຼື ຫຍຸ້ງວຽກນັ້ນເອງ. 现在你有时间吗？现在你有时间吗？ 时间 ແປວ່າເວລານັ້ນເອງເນາະ. ຕອນນີ້ເຈົ້າມີເວລາບໍ່? ຫຼືເວົ້າງ່າຍໆກໍຄື ເຈົ້າມີເວລາວ່າງບໍ່ຕອນນີ້ເນາະ. 现在你要说什么？现在你要说什么？ ຕອນນີ້ເຈົ້າຢາກເວົ້າຫຍັງ? ຄຳວ່າ 要 ແປວ່າຢາກ ຄິດຢາກ ຕ້ອງການນັ້ນເອງເນາະ. 现在我下班了。现在我下班了。 ຕອນນີ້ຂ້ອຍເລີກວຽກແລ້ວ. ຄຳວ່າ 下班 ແປວ່າເລີກວຽກນັ້ນເອງເນາະ. 现在谁在家？现在谁在家？ ຕອນນີ້ໃຜຢູ່ເຮືອນ? 现在没有人在家。现在没有人在家。 ຕອນນີ້ບໍ່ມີໃຜຢູ່ເຮືອນ ຫຼືບໍ່ມີຄົນຢູ່ເຮືອນນັ້ນເອງເນາະ. 现在我想不出来。现在我想不出来。 ຕອນນີ້ຂ້ອຍຄິດບໍ່ອອກ. ຄວາມໝາຍຄິດຫຍັງບໍ່ອອກເນາະຕອນນີ້. ຂໍຂອບໃຈເນາະ ຂໍຂອບໃຈ. ໂອເຄເນາະ ຂໍຂອບໃຈ. ຢ່າລືມກົດໄລກົດແຊເນາະ ຢ່າລືມກົດໄລກົດແຊເນາະ ຢ່າລືມກົດໄລກົດແຊ. Thank you.